ແຍກແທະເກໄດ້ພາຍໃນ 10 ວິ. ໜ້າເສຍດາຍທີ່ຫຼາຍໆຄົນເບິ່ງວິທີນີ້ບໍ່ເປັນ. ກ່ອນອື່ນເຮົາກໍຕ້ອງເຂົ້າໃຈກ່ອນວ່າ ຫຼຽນແທະຈັດສ້າງແບບໃດ ແລະ ຫຼຽນເກຈັດສ້າງແບບໃດ. ເຊິ່ງຫຼຽນແທະນີ້ຈັດສ້າງໂດຍການປ້ອມບລັອກແກະສົດນະເຈົ້າ, ກໍຄືເປັນບລັອກທີ່ເຂົາເຈົ້າແກະສົດຈາກໂຮງງານນັ້ນເອງ ແລ້ວມາປ້ອມເປັນຫຼຽນນະເຈົ້າ. ສ່ວນຫຼຽນເກ ຫຼຽນເກນີ້ເຂົາຈະເອົາອັນຫຼຽນແທະນີ້ເອົາໄປຖອດພິມ ເອົາໄປຖອດພິມ ແລ້ວຈຶ່ງມາປ້ອມເປັນຫຼຽນ. ນີ້ຄືວິທີໃນການຈັດສ້າງນະເຈົ້າ ຂອງແຕ່ລະແບບ ຫຼຽນແທະ ແລະ ຫຼຽນເກ. ຫຼຽນແທະຜິວຕ້ອງຕຶງ, ໜັງສືຕ້ອງຄົມ, ໃບໜ້າຕ້ອງຊັດ. ຢ່າງເຊັ່ນອົງນີ້ ດຽວເຮົາຈະມາພາມາເບິ່ງໜັງສື ແລະ ອັກຂະລະເລກຍັນໂດຍລວມຂອງຫຼຽນນີ້ ດຽວຈະພາມາເບິ່ງ. ເວລາເຮົາສ່ອງກ້ອງລົງໄປນະເຈົ້າ ນີ້ຈະເຫັນເຖິງລາຍລະອຽດແຕ່ລະຈຸດນະເຈົ້າ ນີ້ເຫັນເຖິງຄວາມຄົມຄວາມຊັດເຈນຂອງແຕ່ລະຈຸດ ເຫັນບໍ່? ດວງຕາເປັນເມັດເປັນເມັດ ເຫັນບໍ່? ດວງຕາເປັນເມັດເປັນເມັດເລີຍ. ນີ້ ໃບໜ້າຄົມຊັດເຈນແບບນີ້ນະເຈົ້າ. ນີ້ ເບິ່ງຜ້າສັງຂານ ຜ້າຈີວອນ ຈະຕ້ອງຄົມຊັດແບບນີ້ນະເຈົ້າ. ນີ້ເຫັນບໍ່? ເປັນເສັ້ນເປັນເສັ້ນລົງມາ ແລະ ໜັງສືກໍຕ້ອງຄົມເລິກຊັດເຈນນະເຈົ້າ. ຈະເຫັນເຖິງຮອຍຕໍ່ຍັນນະເຈົ້າ. ນີ້ ຮອຍຕໍ່ໜັງສືນີ້ ເຫັນບໍ່? ຈຸດນີ້ ບໍລິເວນນີ້ ຕົວໜໍນີ້ເຈົ້າ ຈະເຫັນໄດ້ຊັດເຈນເລີຍ. ເຫັນເຖິງຄວາມລະອຽດແຕ່ລະຈຸດ ຈະມີເສັ້ນຂົນແມວ ຫຼືວ່າເສັ້ນສາຍຝົນຕາມບໍລິເວນຫຼຽນນະ ເຫັນບໍ່? ອັນນີ້ເປັນເສັ້ນ ເປັນເສັ້ນນີ້ ລາຍລະອຽດຕົວນີ້ກະສຳຄັນນະເຈົ້າ. ເຊິ່ງຫຼຽນເກບໍ່ສາມາດຖອດໄດ້ນະເຈົ້າ ເພາະວ່າເຂົາເຈົ້າເອົາໄປຖອດພິມບໍ່ຕິດ. ດຽວເຮົາຈະມາເບິ່ງ ນີ້ ຮູເຈາະຕ້ອງເຈາະເທື່ອດຽວແລ້ວກໍສອດເລີຍນະເຈົ້າ. ຮູຂະໜາດພໍດີ ບໍ່ໃຫຍ່ເກີນໄປ ບໍ່ໃຫຍ່ເກີນໄປ ແລ້ວກໍບໍ່ນ້ອຍເກີນໄປ ເພາະວ່າມັນເປັນອັນຮູເຈາະໂຕດຽວກັນ ໃນໂຮງງານເພິ່ນເອົາມາເຈາະ. ຖ້າເຮົາເຂົ້າໃຈວິທີການຈັດສ້າງນີ້ ຕໍ່ໄປກໍບໍ່ມີຫຍັງຍາກເຈົ້າ. ດຽວສ່ອງເບິ່ງດ້ານຫຼັງ ເຫັນບໍ່? ໜັງສືອັກຂະລະເລກຍັນແຕ່ລະໂຕຕ້ອງຄົມຊັດນະເຈົ້າ. ນີ້ ຈະເຫັນຫຼຽນຈະມີລາຍລະອຽດ ແລະ ມີມິຕິນະເຈົ້າ. ນີ້ ອີກອົງໜຶ່ງ ດຽວມາສ່ອງເບິ່ງ. ຈະເຫັນເຖິງຄວາມຄົມຊັດເຈນ ແລະ ລາຍລະອຽດແຕ່ລະຈຸດນີ້ ເຫັນບໍ່? ໃຫ້ເພື່ອນໆຈຳລາຍລະອຽດສອງຫຼຽນນີ້ໄວ້ໃຫ້ດີນະເຈົ້າ. ນີ້ ເບິ່ງເຖິງຄວາມຄົມ ຄວາມຊັດຂອງແຕ່ລະຈຸດນະເຈົ້າ. ນີ້ເຫັນບໍ່? ແລ້ວຈະມາເບິ່ງຫຼຽນເກນະເຈົ້າ. ນີ້ ເຫັນບໍ່? ລາຍລະອຽດຈະບໍ່ມີນະເຈົ້າ. ຫຼຽນເກຈະບໍ່ມີລາຍລະອຽດນະເຈົ້າ ເພາະວ່າເຂົາຖອດພິມມາ ມັນບໍ່ຕິດລາຍລະອຽດເລັກໆນ້ອຍໆນີ້. ໜັງສືນີ້ກະບວມໆນະເຈົ້າ. ນີ້ ໜັງສືກະບວມໆ ຜິວບວມ ເຫັນບໍ່? ການເຈາະນີ້ຄືການເອົາສະຫວ່ານຊີເຂົ້າໄປນະເຈົ້າ. ນີ້ ເຫັນບໍ່? ບໍ່ແມ່ນການປ້ຳໂດຍຕົງເລີຍ. ອົງນີ້ຄືກັນ ເຫັນບໍ່? ຜິວພັນວັນນະບໍ່ມີມິຕິ. ນີ້ເຫັນບໍ່? ດ້ານຫຼັງກໍບໍ່ມີລາຍລະອຽດຫຍັງເລີຍ. ນີ້ເຫັນບໍ່? ໜັງສືມີການຂະເຫຍື້ອນເກີດຈາກການກົດຕໍ່ໜ້າຖອດພິມນະເຈົ້າ. ນີ້ເຫັນບໍ່? ເຫັນບໍ່? ບໍ່ມີລາຍລະອຽດຫຍັງເລີຍ. ເຫັນບໍ່? ຜິວຈະເປັນບວມໆນະເຈົ້າ, ຜິວຈະເປັນບວມໆ, ໜັງສືຈະເປັນເດີໆ. ນີ້ເຫັນບໍ່? ລຸ້ນນີ້ກະຕິດກັນແບບນີ້ເລີຍ. ໜັງສືບໍ່ມີຮອຍຕໍ່ຍັນ, ບໍ່ມີຮອຍຕໍ່ໜັງສືນະເຈົ້າ. ນີ້ເຫັນບໍ່? ແຍກແທະເກງ່າຍໆແບບນີ້ເລີຍ. ຄັນເຂົ້າໃຈວິທີຫຼັກການໃນການຈັດສ້າງ ໂອ້ໂຫ ເບິ່ງງ່າຍໆ ເປັນໄດ້ພາຍໃນ 10 ວິ. ແລ້ວຈະມາປຽບທຽບສ່ອງເບິ່ງແບບນີ້ນະເຈົ້ານີ້. ເຫັນເຖິງຄວາມຄົມເນາະ ເຫັນເຖິງຄວາມຄົມ ແລະ ລາຍລະອຽດແຕ່ລະຈຸດແມ່ນບໍ່? ເຫັນບໍ່? ອົງນີ້ເດ້ ບໍ່ມີແມ່ນບໍ່? ແລ້ວມາສ່ອງເບິ່ງອົງເທິງອີກ ນີ້ເຫັນບໍ່? ຄົມງາມ ມີມິຕິ ມີຊີວິດຊີວານະເຈົ້າ ນີ້ເຫັນບໍ່? ຄວາມແຕກຕ່າງລະຫວ່າງຫຼຽນແທ້ ແລະ ຫຼຽນເກນະເຈົ້າ ນີ້ເຫັນບໍ່? ຫວັງວ່າເພື່ອນໆຈະເບິ່ງພະງ່າຍຂຶ້ນນະ ໄດ້ຄລິບວິດີໂອນີ້ໄປ. ຝາກກົດຕິດຕາມ ກົດໄລ ກົດແຊ ຖ້າມີປະໂຫຍດຄລິບນີ້. ຂໍຂອບໃຈ ແລະ ເຈີກັນໃນໄລຟ໌ສົດເວລາ 21:00 ຂອງທຸກໆມື້ນະເຈົ້າ.